ສະບາຍດີພີ່ນ້ອງ, ຄລິບນີ້ຈະມາຝາກເຖິງພໍ່ແມ່ພີ່ນ້ອງ FC ທຸກຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ. ສະເພາະລະດູນີ້ນີ້ ການເຈັບເປັນອຸ່ນໆນີ້ ມັນກະຈະລະບາດພີ່ນ້ອງ, ເພາະວ່າເປັນໃກ້ຈະຮອດລະດູໜາວແລ້ວພີ່ນ້ອງ. ໜາວດຽວໜາວດຽວຮ້ອນຢູ່ ຢູ່ບ້ານເຮົານີ້ ຕ້ອງດູແລສຸຂະພາບເດີພີ່ນ້ອງເດີ, ຕ້ອງເບິ່ງແຍງສຸຂະພາບເຈົ້າຂອງໃຫ້ດີໆພີ່ນ້ອງ, ເພາະວ່າຄົນເຮົານີ້ ເງິນຄຳບໍ່ສຳຄັນສ່ຳສຸຂະພາບເຈົ້າຂອງພີ່ນ້ອງ. ການກິນການດື່ມຄືກັນພີ່ນ້ອງ, ບໍ່ວ່າກິນເຫຼົ້າ ບໍ່ວ່າກິນເບຍພີ່ນ້ອງ, ບໍ່ວ່າແຕ່ເຫຼົ້າພີ່ນ້ອງ, ເບຍກໍຍັງເກີດເປັນຄືກັນ. ບໍ່ໄດ້ນະພີ່ນ້ອງເອີຍ, ຖ້າເຮົາກິນເກີນກໍຈະມີການເຈັບເປັນ, ມັນຈະຫຍຸ້ງຍາກພີ່ນ້ອງ, ເສຍເງິນເສຍຄຳ ຄືວ່າຫັ້ນລະ. ນີ້ຄືຂ້າພະເຈົ້ານະ, ຍົກຕົວຢ່າງນີ້ພີ່ນ້ອງ, ເຫັນບໍ່ນີ້? ຖ້າວ່າເຮົາບໍ່ລະວັງສຸຂະພາບເຮົາພີ່ນ້ອງ, ກະຄືເວົ້າຫັ້ນລະ, ຂ້າພະເຈົ້າກໍໄດ້ໄປກິນດອງພີ່ນ້ອງ ສອງສາມມື້ລຽນ, ໂອ້ ບໍ່ລອດພີ່ນ້ອງ, ອັນຕະລາຍ. ເພາະວ່າເຮັດນຳເບຍຫຼາຍກະບໍ່ດີ, ເຮົາຕ້ອງກິນຫຍັງກະຄວນສະຕິລະວັງຕົວພີ່ນ້ອງ, ຮັກສາສຸຂະພາບເຮົາແດ່. ຖ້າວ່າຍາມກິນມັນກະມ່ວນຢູ່ພີ່ນ້ອງ, ເວລາຍາມມັນເປັນມາ ມັນກະລຳບາກພີ່ນ້ອງ. ເພາະວ່າໜຶ່ງມາກະເສຍເງິນ, ສອງມາກະເສຍເວລາພີ່ນ້ອງ, ບໍ່ໄດ້ໄປຫາເງິນຫາຄຳ, ສຽງປາກກະຍັງບໍ່ຊັດເຈົ້າຢູ່ ເພາະວ່າມັນເປັນໄອພີ່ນ້ອງ, ເຈັບຄໍພ້ອມ. ກະນີ້ແຫຼະ ການໝົດໄປ 2-3 ແສນກະໝົດໄປແລ້ວພີ່ນ້ອງ. ເສຍ ເພາະວ່າເຮົາເປັນຄົນບໍ່ມີ, ໝົດສ່ຳນັ້ນມັນກະໝົດໄປ, ກະຂາດຄ່າໃຊ້ຈ່າຍຫຼາຍເຕີບແຫຼະ. ຖ້າວ່າເຮົາສັກປຽບໃສ່ເຮົາເປັນຄົນບໍ່ມີພີ່ນ້ອງ, ຖ້າຄົນມີມັນກະບໍ່ປານໃດ, ຖືວ່າທຳມະດາເຂົາ. ເຮົານີ້ຊ່ຳນີ້ກະຖືວ່າ ໂອ້ ເຕີບໜຶ່ງລະພີ່ນ້ອງ. ຖົງໜຶ່ງກະຢາເພິ່ນໃຊ້ລະດັບເປັນ 2-3 ແສນຂຶ້ນໄປພີ່ນ້ອງ. ນີ້ລະ ຕ້ອງລະມັດລະວັງຮັກສາສຸຂະພາບເຮົາແດ່. ຖ້າເຮົາຈະກິນຈະດື່ມກະຕ້ອງສະຕິພີ່ນ້ອງ. ຊ່ວງນີ້ອາກາດແປປວນ, ມັນປ່ຽນໄປຕະຫຼອດ, ດຽວຮ້ອນດຽວໜາວ, ມັນກະເລີຍພາໃຫ້ສຸຂະພາບເຮົາ, ພູມຕ້ານທານຂອງເຮົາມັນກະເອົາບໍ່ທັນພີ່ນ້ອງ, ປັບໄປນຳສະພາບຝົນຟ້າອາກາດບໍ່ທັນ, ມັນກະເລີຍເປັນເຈັບເປັນໄຂ້ພີ່ນ້ອງ. ນີ້ແຫຼະ ຂໍຝາກເຖິງບັນດາທ່ານທີ່ຕິດຕາມຄລິບ ຫຼືວ່າຖ້າຜູ້ໃດໄດ້ເບິ່ງ, ຜູ້ໃດບໍ່ໄດ້ເບິ່ງກະບໍ່ວ່າດອກເນາະພີ່ນ້ອງ, ເພາະວ່າເປັນຫ່ວງເປັນໃຍທາງດ້ານສຸຂະພາບຂອງນອກກາຍນີ້ເຮົາຫາໄດ້ພີ່ນ້ອງ, ແຕ່ວ່າອັນໃນກາຍຂອງເຮົານີ້ເຮົາຫາຍາກພີ່ນ້ອງ, ຕ້ອງດູແລໃຫ້ມັນດີໆພີ່ນ້ອງ, ເພາະວ່າເຮົາກະຮັກສາສຸຂະພາບ, ໝົດເງິນຄຳເທົ່າໃດເຮົາກະບໍ່ວ່າພີ່ນ້ອງ, ເພາະວ່າເຮົາຮັກສາສຸຂະພາບເຮົາໃຫ້ດີໆ. ປາກກະຢາກແຫ້ງພີ່ນ້ອງ, ນ້ຳລາຍບໍ່ຢາກມີ ເພາະວ່າໄອໄດ້ສອງສາມມື້ລະ. ເອົ້າ ກະຂໍຝາກເຖິງ FC ຖ້າໄດ້ເບິ່ງຄລິບກໍຝາກກົດໄລກົດແຊ, ຄຣີເອເຕີທຸກຄົນ ຈົ່ງໃຫ້ກຳລັງໃຈກັນເຊິ່ງກັນແລະກັນພີ່ນ້ອງ. ຂໍຂອບໃຈ.